ກາບສະບາຍດີພໍ່ແມ່ພີ່ນ້ອງ ກາບສະບາຍດີເບິດທຸກທ່ານເນາະ ທີ່ເຂົ້າມາຮັບຊົມຊ່ອງນ້ອງຄຳ. ສະບາຍດີພີ່ນ້ອງ ກິນເຂົ້າເຊົ້ານຳກັນເດີ ກັບພໍ່ໃຫຍ່ຈ່ອຍ ກັບແມ່ໃຫຍ່ຈ່ອຍ. ມື້ນີ້ກິນເຂົ້າເຊົ້າ. ມາເດີພີ່ນ້ອງ ກິນແຊບໆນຳກັນພີ່ນ້ອງ. ນີ້ ເມນູຂອງເຮົາຄືປົ່ນປາ ປົ່ນປາ ແລ້ວກັບປີ້ງປາ. ປີ້ງປາ. ຜັກກາດ ແມ່ຈືນ ແມ່ຈືນເພິ່ນຍັງອອກໄປເອົາໃບຄາມ ເພິ່ນຍັງບໍ່ໄດ້ເຂົ້າມາຊ້ຳ ເພິ່ນຢູ່ນາ ເຫັນບໍ່ພໍ່? ເພິ່ນໄປເບິ່ງໝາກຖົ່ວເດ້. ເດີ ມາກິນເຂົ້ານຳກັນເດີ ມີແຕ່ອາຫານບ້ານນອກ. ຫຼາຍບໍ່ກົບ ຈະໄປຢາມ? ໄດ້ບໍ່ຫຼາຍປານໃດ. ເນາະ ຝົນຕົກນຳເນາະ. ບໍ່ເທົ່າມື້ຄືນ. ລ້ຽງເອົາເດ້ ໄດ້ຫຼາຍບໍ່? ມັນຄືຄ່ອຍເດີ. ຝົນເຊົາໄວ. ເດ້ ສະພາບບໍ່ເຫຼືອ. ເອີ ໂດນມາ. ເນາະ ທາງບໍ່ມີບໍ່? ມີແຕ່ກົບເນາະ. ນີ້ສະພາບບໍ່ເຫຼືອງເນາະ. ມາເລີຍ ກິນເຂົ້າເລີຍ. ໂອ້ ສະບາຍດີປ້າລຸງງາມ. ສະບາຍດີປ້າລຸງ ສະບາຍດີປ້າລຸງໄວ ໆ. ນີ້ສະບາຍດີປ້າລຸງນີ້. ເອີຍ ຕຳໝາກກະຖິນ ສະບາຍດີປ້າລຸງ ສະບາຍດີປ້າລຸງໄວ້. ສະບາຍດີກ່ອນ. ສະບາຍດີປ້າລຸງກ່ອນ. ທຸກຄົນ ທຸກຄົນລະ ສະບາຍດີ ສະບາຍດີນະ ສະບາຍດີກ່ອນ. ປ້າລຸງຍັງບໍ່ເຫັນໜ້າຊ້ຳ ໜ້າໃນ. ເປັນໜ້າມາພີ້. ສະບາຍດີ ສະບາຍດີ ສະບາຍດີ. ອັນນັ້ນຄືບໍ່ຖືກເນາະ ແມ່ເນາະ. ເກັບມາແລ້ວ ໝາກເພັງເທື່ອລະ ໝາກເພັງຫຼາຍ. ແນມປ້າລຸງ ແນມເບິ່ງໂທລະສັບ ວ່າຄຳເປັນຫຍັງ ໜາຄືຫຍັງ. ໃຫ້ຂຽນຄິ້ວໜ້ອຍ. ໂອເຄນະ ໂອເຄເນາະ. ໃຫ້ຫຍ້າຈັກສອບຂອງສາມ. ໂອເຄ ຫັ້ນແລ້ວ ພີ້ ຂອງເຮົາ ນີ້ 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 ກໍຕາຫຼາຍ. ເມືອບໍ່ມື້ນີ້ ຫຼືວ່າລໍຮຽນຊະກ່ອນ? ໂອ້ ແຕ່ຝົນຕົກກໍຈັ່ງເມືອ ມັນກໍຊິຕົກແລ້ວເນາະ ພາຍຸເຂົ້າ. ເອີ ມື້ຄືນວ່າຝົນຕົກ. ຕົກດີຢູ່ເດມື້ຄືນ ເພາະວ່າມັນຟ້າບໍ່ເຫຼືອມເນາະ. ຄັນມັນຕົກເຖິງ ໂອ້ຍ ຕາຍ. ຍັງດອກ ມັນຕົກຄາວດຽວມັນກໍສາກ. ມັນຕົກສ່ຳຕອນທຳອິດນີ້ ຕົກຍາວເລີຍ ໂອ້ຍ ມັນຊິເອົາ ວັນເສົານີ້ລະ ຍັງເຫັນເຕັມປາກ. ນເອົາລົງມາ ເຫັນໄໝ? ເອົາລົງ ພຸ້ນ ເກີບໄວ້ພຸ້ນ ເອົາລົງ ເອົາເກີບ ນີ້ລະ ລົງມາ ເອົາເກີບ ເອົາເກີບ ອັນນີ້ເກີບອີ່ຫຼ້ານີ້ ນີ້ຂ້າງແລ້ວບໍ່? ຂ້າງເທິງ ໃສ່ເກີບຕອນມັນເອົາໄມ້ຖືກ ນີ້ໃສ່ກະເບື້ອງ ນີ້ວ່າເອົາຮຽບຮ້ອຍແລ້ວ ໃສ່ກະເບື້ອງ ນີ້ກໍມືກໍໄດ້ ສະບາຍດີປ້າລຸງໄວໆ ເຂົາຕິດແກ້ມ ເອີຍ ໃຜທາໃຫ້ນັ້ນ ໃຜມັດຜົມໃຫ້ ໃຜຂຽນຄິ້ວໃຫ້ ຍິ້ມດູ ຍິ້ມຫວານໃຫ້ປ້າລຸງເບິ່ງດູ ຍິ້ມຫວານໃຫ້ປ້າລຸງເບິ່ງດູ ເບິ່ງ ສາວອາເນີຍຂີ້ດື້ພີ່ນ້ອງເອີຍ ບໍ່ຢາກເວົ້າຫຼາຍ ນາງປ່ວນຢູ່ໃນເຮືອນນີ້ ລາວຄືໃສ່ສົ້ງໃຫຍ່ແທ້? ໂອ້ ລາຍໄກ່ມາແລ້ວ ຕຳຕຽງ ຕຳຕຽງບໍ່? ເກັ່ງອີ່ຫຼີລະ ຄຸບໂນບໍ່? ດິນນັ້ນເອົາເຂົ້າ ຍອມໄປຫຍັງ ປະໄວ້ ເອົາເຂົ້າບໍ່ດິນ ເຕັມນະ ອໍ ໄວເນາະ ສະແດງວ່າມື້ນີ້ກໍ ເທໄດ້ ເທໄດ້ກໍຮຽບຮ້ອຍແລ້ວເນາະ ຫາຍປະໄວ້ຫັ້ນກໍໄດ້ ຊິເອົາມາ ກິນເຂົ້າບໍ່ໄດ້ເວົ້າຫຍັງເລີຍ ເວົ້າ ພາກັນເວົ້າແບບນີ້ແຫຼະ ແຕ່ລະມື້ ອອກເປັນສາມເຮືອນ ແມ່ນ ສາມເຮືອນບໍ່ຕາຍ ເຂົາເຈົ້າກໍມາຊ່ອຍບໍ່ພີ່ນ້ອງ? ມາ ເຂົາຊິຮອດ ຝົນຕົກຍັງທາງເປື້ອນເນາະ ເຂົາຊິມາຮອດບ້ານຫ້ວຍຊາຍນະພໍ່ ຮອດເມືອງເນາະ ແມ່ນ ມັນຈະແດດຊະກ່ອນ ເມືອຕອນ ມັນຄົນທ່ຽວຊະກ່ອນ. ຕອນແລງໆ ຢູ່ ເຂົາເລີຍພາບອກ ເຂົາເຮັດ ເພາະວ່າມີແຕ່ໃສ່ໄມ້ອອກແປ້ງ ບໍ່ຍາກເນາະ ເພິ່ນຢາກໃຫ້ເປັນ ມັນເປັນຫຼາຍທີ່ອ່ານ ເປັນ ເອົາໄປເຮັດນຳກັນໄປ ເປັນເອົາຄືເກົ່າ ໄປເຮັດນຳກັນຕະກີ້ ໄປເຮັດເຮືອນເຂົາເຈົ້າ ໄປເຮັດນຳກັນ ເນາະ ແຕ່ວ່າເຂົາຊິປະສົບການບໍ່ຫຼາຍ ກໍຍັງເຮັດຄືປິດຊື່ໆ ໂອ້ຍ ແລ້ວເຕີບເນາະ ເອົາດິນເຂົ້າຄາວດຽວເນາະ 3 ມື້ ດີແລ້ວ ຈັກຫ້ອງຂອງເຮົາເລີ່ມຖາມ ສາມ ສາມຫ້ອງເນາະ ແຕ່ມັນຫ້ອງກວ້າງ ກວ້າງກວ່າເຮືອນແມ່ອັນນັ້ນເດ້ເນາະ 2 ແມັດ ເທົ່າໃດວະ 2 ແມັດ 60 ອັນມຸງແລ້ວກໍເທພື້ນນະ ເຂົານອນໄດ້ກໍໄດ້ເນາະ ໄດ້ໄດ້ ບຸກນຳຫຼັງກໍໄດ້ ຍັງເປັນໜ້າຕ່າງ ມັນກໍຮຽບ ແມ່ນ ເອົານ້ຳມາກໍເລີຍແລ້ວ ມັນເຮືອນໄຟ ມັນຕິດກັນນະ ມັນຕິດກັນນະ ກົງນະ ມີແຕ່ດອກນ້ອຍໆ ພໍດີໄຂປະຕູໄດ້ເນາະ. ມັນເວລາບ່ອນທີ່ເຮືອນຄົວໄປບໍ່ໄດ້ເລີຍ. ເຮືອນຄົວກໍ ກໍນ້ອຍ ເກາະມາທາງຫຼັງ ກໍຍາວ ຂຶ້ນທີ່ແລ້ວມັນແຄບ. ທາງຫຼັງພຸ້ນນະ ມັນເບິດແລ້ວ. ເບິດແລ້ວ ຍັງປະມານ 5-6 ແມັດ. ເອົາແມັດກໍພໍດີເນາະ ກະເທີບເຮືອນຄົວໄປ. ເປັນ ແບບນີ້ ແບບຫ້ອງ ເປັນ ພໍດີສ່ຳນີ້ເນາະ. ເຮືອນຄົວຫ້ອງນ້ຳຈົບ ບໍ່ໄດ້ອັດໄດ້ແອ້ມໄວ້ ຫ້ອງມັນກໍຈະບໍ່ເສຍບາດ. ແມ່ນ ເຮົາເຂົ້າເຮືອນໃຫຍ່ ເຮົາຈັ່ງລ່ວງອອກໄປເຮືອນໄປເນາະ ອັນນັ້ນເຮົາກໍເຮັດອ້ອມເລີຍ. ແລ້ວເຮົາບໍ່ຢູ່ ເຮົາກໍອັດປະຕູນີ້. ອັດປະຕູຢູ່ເຮືອນເທິງ ເຮືອນໃຫຍ່. ປະຕູເຂົ້າຕອນທາງໜ້າໄປຕິ ທາງໜ້າໄປອອກໄປເຮືອນໄທເລີຍເນາະ. ພີ່ນ້ອງ ເຮົາກໍສົມມາພາຄວນແລ້ວ ເຮົາກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນ. ຄລິບໜ້າພໍ້ກັນໃໝ່ເດີ ສະບາຍດີ. ຕ້ອງໄດ້ຄ້ານອີກນະ ບໍ່ມີອັນນະ ຄົນຈັບກ້ອງ ແມ່ນ.